ຈິງ ແລ້ວກະອາວອນເນາະ. ມື້ນີ້ກະຊິມາສອນພາສາຫວຽດຫັ້ນລະ ຊິມາສອນວິທີອ່ານກ່ຽວກັບໝາກໄມ້ເນາະ ໝາກໄມ້ຂອງຫວຽດນາມເນາະ ພາສາຫວຽດນາມ. ຊິແນະນຳເນາະ ຊິແນະນຳ 40 ປະເພດໝາກໄມ້ເນາະ. 4 ໝ່ວຍກວ່າ ຈິງໆ 4 ໝ່ວຍຫົວກວ່າ ໃນຫວຽດ ໃນພາສາຫວຽດເນາະ ໝາກໄມ້ໃນພາສາຫວຽດເນາະ ຊິໃຫ້ຄົນຫວຽດອ່ານໃຫ້ເນາະ ເພື່ອຄວາມຖືກເນາະ. ຂ້າພະເຈົ້າຊິຮຽນນຳໄປເລີຍ ຈະເປັນຈັ່ງໃດ ເຮົາໄປຊົມກັນເລີຍເນາະ. Bắt đầu luôn, cùng nhau học luôn. ໂອເຄເນາະ ໝາກທຳອິດເນາະ Một. Quả bưởi. Quả bưởiເນາະ ແມ່ນຈະເປັນໝາກພຸກເນາະ ຫຼືໝາກສົ້ມໂອເນາະ Quả bưởi. ໂອເຄ Tiếp. Quả khế. Quả khếເນາະ ແມ່ນໝາກເຟືອງເນາະ Khế. Quả dưa chuột. Quả dưa chuột ແມ່ນໝາກແຕງນ້ອຍ ໝາກແຕງນ້ອຍ ແລ້ວແມ່ນໝາກແຕງນ້ອຍໆເນາະ ຈະເປັນຮູບໃຫ້ເບິ່ງເລີຍເນາະ ຈະເອົາຮູບໃຫ້ເບິ່ງ. Tiếp luôn. Quả dừa. Quả dừaເນາະ ແມ່ນໝາກພ້າວເນາະ. Quả lê. Quả lê, quả lêແມ່ນໝາກອັນນ່າ ເຊີຣີ ຊື້ຖ້ວຍ. ເອົາ Quả ổi. Quả ổi ໝາກສີດາເນາະ ຫຼືວ່າບ້ານຂ້ອຍກໍເອີ້ນໝາກໂອ້ຍແຫຼະເນາະ ໝາກໂອ້ຍ ໝາກເປືອນແຫຼະເນາະ. Quả cam. Quả camແມ່ນໝາກກ້ຽງເນາະ Quả cam. ກ້ຽງ. Củ khoai mì. Củ khoai mì ກ່ຽວກັບມັນຕົ້ນເນາະ ຫຼືຫົວມັນຕົ້ນເນາະ Củ khoai mìເນາະ ພາສາຫວຽດເອີ້ນເນາະ. Củ khoai mì ໄປພ້ອມ. Ở đây gọi là củ sắn. Ở Hà Tĩnh gọi là củ sắn. ຄັນວ່າພາສາຢູ່ຮາຕິງເນາະ ບ່ອນຂ້ອຍຢູ່ ພາສາ ເອົາແບບວ່າທ້ອງຖິ່ນຂອງເຂົາເນາະ ເຂົາຈະເອີ້ນວ່າ củ sắn ໄປພ້ອມ củ sắn. ແບບວ່າພາສາກາງເຂົາຈະເອີ້ນວ່າ củ khoai mìເນາະ. Quả chùm ruột. Quả chùm ruột. Ruột. Chùm ruột. Quả chùm ruột. ນີ້ ແມ່ນເນາະ ໝາກຫຍົມເນາະ ເຮົາຈະອ່ານແບບບໍ່ຄ່ອຍຈະ Quả gì đấy ạ? Quả chùm ruột. Mình chưa thấy bao giờ ạ. Ở Việt Nam có không? Không biết. Có nhưng mà chưa thấy. Ở nhà, ở gần, ຈະເປັນໝາກຫຍົມເນາະ ຄົນຫວຽດເຂົາຈະບໍ່ຮູ້ເນາະ ອາດຈະບໍ່ເຄີຍກິນເນາະ ເພາະວ່າຢູ່ນີ້ມັນຈະບໍ່ມີເນາະ. Chưa từng thấy. ເປັນໝາກຫຍົມເນາະ. ຕໍ່ໄປເລີຍ. Củ tỏi. Củ tỏiເນາະ Củ tỏiມັນເປັນກະທຽມເນາະ ກະທຽມທີ່ເຮົາໃສ່ຕຳໃສ່ເນາະ ຈະເອົາຮູບໃຫ້ເບິ່ງເນາະ ກະທຽມເນາະ. Tiếp tục luôn. Củ cà rốt. Củ cà rốtເນາະ Củ cà rốt ເປັນຫົວກະລົດ. Quả roi. Quả roi ມັນເປັນໝາກທຽງເນາະ ໝາກທຽງ ໝາກຊົມພູເນາະ ເນາະ. Quả cà. Quả cà ແມ່ນໝາກເຂືອເທດເນາະ ເວົ້າຜິດເນາະ ໝາກເຂືອເນາະ ໝາກເຂືອເທດເນາະ ໝາກເຂືອ ຫຼືວ່າຊິເວົ້າວ່າ quả cà ຫຼືວ່າ quả trái càເນາະ ໝາກເຂືອເນາະ ໝາກເຂືອທຳມະດາເນາະ. Quả mơ. Quả mơ ໝາກຄາຍເນາະ Quả mơ ໝາກຄາຍ. Củ khoai lang. Củ khoai lang ມັນເປັນໝາກມັນດ້າງ. Quả ớt. Quả ớtເນາະ ớt Quả ớt ມັນເຜັດເນາະ. Quả chanh. Quả chanh ແມ່ນໝາກນາວເນາະ Quả chanh. Quả bầu. Quả bầu ແມ່ນໝາກນາວເນາະ Quả bầu, bầu ຫວຽດ bầu. Quả bầu ແມ່ນໝາກນາວ. Tiếng Hà Tĩnh gọi là quả bí. ພາສາທ້ອງຖິ່ນ quả bí. ຄ້າຍຄືພາສາບ້ານເຮົາເນາະ ມັນຈະມີແບບ ຖິ່ນນັ້ນຖິ່ນນີ້ເນາະ ຄືໄປໃສໄປກະເລີໄປນີ້ເນາະ. Đang ở trường là quả bí ấy. Quả bí. ໃຜທີ່ຢູ່ຮາຕິງເນາະ ທີ່ເບິ່ງແລ້ວເນາະ ຢ່າລືມເນາະ ໄປຕະຫຼາດ ເວົ້າ quả bầu ກໍໄດ້ ແຕ່ວ່າຊິເວົ້າແບບວ່າໃຫ້ເຂົາ ວ່າໃຫ້ມັນແນ່ນອນນະ Quả bí ເນາະ Quả bí. Quả mận. Quả mận ມັນໝາກມັນເນາະ Quả mận. Quả vải. Quả vải ມັນໝາກອັນນ່າ ລິນຈີ່ເນາະ Quả vảiເນາະ. Quả nho. Quả nho ມັນໝາກອະງຸ່ນເນາະ ໝາກອະງຸ່ນແຊບໆ. Củ riềng. Củ riềng ແມ່ນຫົວຂ່າເນາະ ຫົວຂ່າ. Bắp chuối. Bắp chuối ແມ່ນອັນນ່າ ໝາກປີເນາະ ຫຼືວ່າຫົວໝາກປີເນາະ ເປັນດອກໝາກປີນະ. Quả dưa lưới. Quả dưa lưới. Dưa lưới. Dưa lướiເນາະ ມັນໝາກແຕງເນາະ ໝາກແຕງຂຽວເນາະ ແຕງຂຽວເນາະ. Quả cà tím. Quả cà tím ມັນແມ່ນ cà tím ມັນໝາກເຂືອຍາວເນາະ ໝາກເຂືອຍາວ ເຂືອດຳ. Quả xoài. Quả xoài, xoài. Xoài. Xoài, quả xoàiເນາະ ໝາກມ່ວງເນາະ. ຄືອັນນີ້ເນາະ ຖ້າເຮົາອ່ານບາງເທື່ອມັນຈະຜິດແດ່ເນາະ ຈະຖືກແດ່ນະ ຕ້ອງຟັງໃຫ້ດີເນາະ. Quả thanh long. Quả thanh long ມັນໝາກມັງກອນເນາະ. ມື່ອກີ້ເປັນໝາກມ່ວງນະ quả xoài ເດີ ລືມບອກເນາະ. Quả me. Quả me ໝາກຂາມເນາະ ໝາກຂາມພາສາຫວຽດວ່າ quả me ເນາະ. Củ khoai tây. Củ khoai tây ແມ່ນມັນຝຣັ່ງເນາະ ມັນຝຣັ່ງ. Quả chôm chôm. Quả chôm chôm ໝາກເງາະເນາະ ໝາກເງາະ. Quả sầu riêng. Quả sầu riêng. Quả sầu riêng ຫາ sầu riêng. Sầu riêng. Sầu riêng ດອກ riêng riêng. Quả riêng. Quả sầu riêng. Sầu, sầu. Sầu riêng. Quả sầu riêng. Sầu riêng. Quả sầu riêng ໝາກທຸລຽນເນາະ ໝາກທຸລຽນ quả sầu riêng. Quả táo. Quả táo ໝາກແອັບເປິ້ນເນາະ ຫຼືໝາກກະທັນເນາະ. Hai cái này là giống nhau luôn phải không? Có giống nhau luôn. Táo tàu. Táo tàu. Còn ໝາກກະທັນ còn táo này sao? Táo. Hay là coi táo luôn? Cũng gọi là táo thôi. ເຂົາຈະເອີ້ນວ່າໝາກກະທັນ ແລ້ວກໍໝາກແອັບເປິ້ນເນາະ ຈະເອີ້ນຄ້າຍໆກັນເນາະ ເອີ້ນໝາກ quả táo ເນາະ ໝາກກະທັນ ແອັບເປິ້ນເນາະ ມັນຈະຄືກັນເນາະ. Quả táo. Quả táo. Quả cà chua. Quả cà chua ແມ່ນໝາກເລັ່ນເນາະ quả cà chua. Quả lựu. Quả lựu ເປັນໝາກທັບທິມເນາະ ໝາກທັບທິມ quả lựu. Quả đu đủ. Quả đu đủ ເນາະ ໝາກຫຸ່ງເນາະ quả đu đủ. Quả mít. Quả mít ແມ່ນຈະເປັນອັນນ່າ ໝາກມີ້ເນາະ quả mít ເນາະ. Quả nhãn. Quả nhãn ແມ່ນໝາກລຳໄຍເນາະ nhãn. Quả sung. Quả sung. Quả sung ເນາະ ໝາກເດື່ອເນາະ quả sung. Quả chuối. Quả chuối. Chuối. Không phải chuối à? Chuối. Sắc chuối. Chuối, chuối, sắc chuối. Quả chuối, không có chữ U đâu mà quả chuối. Quả chuối. Đúng rồi. Sắc chuối ເນາະ ຊື່ໂອ້ຍ chuối, sắc chuối ເນາະ quả chuối ໝາກກ້ວຍເນາະ. Quả vú sữa. Quả vú sữa ມັນໝາກນ້ຳນົມເນາະ ໝາກນ້ຳນົມ ຢູ່ບ້ານນອກເຮົາມັກມີຫຼາຍໆດອກ. Tiếp tục luôn. Hết rồi à? Hết rồi. ຖືວ່າຄົບແລ້ວເນາະ 40 ຊະນິດໝາກໄມ້ເນາະ ອ່ານເພີນເປັນຈົນລືມເລີຍເນາະ. ກໍບົນເມື່ອຍ quả phải không? Quả củ. Quả củ trong tiếng Việt. Rất nhiều. Rất nhiều nhưng mà hôm nay chúng ta sẽ giới thiệu 40 quả. 40 quả. ມື້ນີ້ຊິແນະນຳເນາະ 40 ໝາກກ່ອນເນາະ. ມື້ໜ້າເນາະ ໃຜບໍ່ຢາກພາດກໍຢ່າລືມກົດຕິດຕາມ ກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ເຮົາສອງຄົນເນາະ ຊິສອນກ່ຽວກັບໝາກໄມ້ແນວນີ້ເນາະ. ແຕ່ມື້ນີ້ຊິສອນ 40 ປະເພດກ່ອນເນາະ. ເອົາເປັນວ່າຄລິບນີ້ກໍມີເທົ່ານີ້ເນາະ. ວ້າວ ໃຜທີ່ຢາກຖາມຫຍັງ ຫຼືວ່າຢາກໃຫ້ແນະນຳກ່ຽວກັບຄລິບຫຍັງ ກໍແນະນຳເຂົ້າມາເລີຍເນາະ. ຂໍຂອບໃຈເນາະ. ຢ່າລືມກົດໄລ ແລະ ກົດແຊ ກົດຕິດຕາມໃຫ້ເດີ. ຂອບໃຈ. ບາຍບາຍ.